ອ້າຍເກັ່ງເພິ່ນ ຄັນວ່າພາກັນໄປຫາກິນ ບໍ່ໄດ້ເຮັດຊ້ຳ ວ່າຊິຈູດຖ່ານ ເພາະວ່າຊ່ວງນີ້ກະໃກ້ຊິຮອດຍາມຝົນແຫຼະ. ຢູ່ບ້ານເພິ່ນກະເຮັດຄືກັນເນາະພີ່ນ້ອງ. ແບບ ພີ່ນ້ອງເອີຍເນາະ ເພິ່ນເຮັດໄວ້ຫັ້ນນະ ມີແຕ່ຕອນເນາະ ເດ້ ປາແດກປາເຊຫັ້ນນະ ເພິ່ນເຮັດໄວ້ ຫອມໆ ພີ່ນ້ອງ ແກງເຫັດປວກຕິ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ມາພົບພໍ້ກັບນ້ອງລາຕີເດີພີ່ນ້ອງ ພົບພໍ້ຍາມແລງໆ ພີ່ນ້ອງເນາະ. ບັນຍາກາດພີ່ນ້ອງແບບບົດແຫຼະເນາະ ຄືແບບຝົນຊິຕົກອີກແລ້ວມື້ນີ້ກະ ກີ້ນີ້ກະຝົນລິນລົງມາໜ້ອຍໜຶ່ງ ຍິບໆລົງມາເນາະ. ມື້ນີ້ກະຊິມາເຮັດກິນຄືເກົ່າພີ່ນ້ອງ ແຕ່ວ່າຊິມາເຮັດຢູ່ນອກ ເພາະວ່າອັນເຮັດຢູ່ໃນນະ ມັນອາດຈະບໍ່ແຈ້ງເນາະພີ່ນ້ອງ ແລະບາດນີ້ກ້ອງມັນກະແບບບໍ່ງາມພີ່ນ້ອງເອີຍ. ໄປແປງແຕ່ເກົ່າໜ້າຈໍຕົກເນາະ ຕັ້ງແຕ່ຊ່ວງອັນໄປອັນນ່າ ຊ່ວງພູວົງເພິ່ນເຮັດເຮືອນພຸ້ນແຫຼະພີ່ນ້ອງ ດົນແລ້ວເນາະ. ໂທລະສັບກະໄດ້ຕົກລົງໃສ່ຊີມັງຫັ້ນນະ ໃສ່ຊີເມັນເນາະ ເພິ່ນວ່າ ໄປຊ່ອຍເພິ່ນປະສົມປູນເນາະ ຕົກລົງໄປ ເພິ່ນວ່ານ້ອງລາຕີໄປຕິດກາວ ບໍ່ຮູ້ວ່າກາວອີ່ຫຍັງ ເພິ່ນແບບຕິດບໍ່ໃຫ້ໜ້າຈໍມັນຫຼຸດອອກຫັ້ນນະ ແລ້ວບາດນີ້ມັນໄປຖືກກ້ອງພີ່ນ້ອງ ມັນເລີຍແບບມົວ ມັນໄດ້ແຕ່ກ້ອງຫຼັງ ບາງທີກະເຮົາຕ້ອງໄປເຊັດ ມັນກະຕ້ອງຖືກມຸມເນາະ ມົວໆ ບໍ່ງາມເລີຍ. ໂດຍ ເຮົາໃສ່ຖົງຫັ້ນນະພີ່ນ້ອງ ມັນເລີຍເຫ່ຍ ກະຍັງພໍໃຊ້ໄດ້ຢູ່ເນາະ ກະເລີຍໃຊ້ໄປກ່ອນ. ເຮົາຊິໄປຊື້ກະເສຍດາຍພີ່ນ້ອງ ລາຄາກະແພງ ແພງ ເພິ່ນວ່າກ້ອງໂຕນີ້ກະພໍໃຊ້ໄດ້ ກະເລີຍວ່າ ເອີ ໃຊ້ໄປກ່ອນພີ່ນ້ອງ. ມື້ນີ້ນ້ອງລາຕີກະຊິມາເຮັດກິນເນາະ ແກງເຫັດພີ່ນ້ອງ. ມື້ນີ້ໄດ້ເຫັດເນາະ ເຫັດປວກເຖົ້າໄດ໋ພີ່ນ້ອງ ບໍ່ໄດ້ຈູມແລ້ວເນາະ ເດ້ ບານໆເລີຍ ຕີນຍາວໆ ພີ່ນ້ອງເດ້. ມາລ້າງເນາະ ອັນນີ້ຫາແຊ່ນ້ຳອຸ່ນໄວ້ແລ້ວເນາະ ຕາມພໍ່ແມ່ພີ່ນ້ອງເພິ່ນແນະນຳມາ ເພິ່ນເວົ້າວ່າດິນຊິຫຼຸດງ່າຍ ເລີຍລອງເບິ່ງ ເພາະວ່າເຮົາກະປົກກະຕິຊິລ້າງໃສ່ນ້ຳເຢັນ ສອງ ແລ້ວພີ່ນ້ອງໃສ່ນ້ຳນີ້ ສາມນ້ຳໂຕນີ້ເລີຍ ດິນຊາຍເນາະ ເຮົາເລີຍເອົາອັນມີດຂູດ ເຮົາບໍ່ໄດ້ເອົາມືລູບເນາະ. ມາເຮັດຢູ່ນອກເປັນແຈ້ງ ແລ້ວກະບັນຍາກາດດີແດ່. ລ້າງລົດພີ່ນ້ອງ ມັນລົດເປື້ອນ ເປື້ອນຫົນທາງດິນແດງ ເປື້ອນແບບມັນຊິເປັນອັນນັ້ນ ມັນກະເລີຍລ້າງກ່ອນວ່າ. ມາເຮັດຊ່ວງແລງໆ ອາກາດດີເນາະ ນັ່ງຄົນດຽວພີ່ນ້ອງມື້ນີ້. FC ເພິ່ນຖາມເລື່ອງອັນເຮັດໝາກມ່ວງແຜ່ນເນາະ ກິນແລ້ວພີ່ນ້ອງ ແຕ່ກະຍັງຢູ່ເນາະ ເພາະວ່າອັນແຫ້ງເນາະ ຕາກສອງມື້ ກວນມ້ວນໆໄວ້ເລີຍ ແລ້ວກະກິນແດ່ ກະຍັງບໍ່ຫຼາຍດອກ. ເພິ່ນຖາມວ່າຢາກເຫັນເນາະ ເພິ່ນວ່າກິນແລ້ວບໍ່ ເພິ່ນວ່າ ພີ່ນ້ອງ ກິນໄດ້ແລ້ວເນາະ. ແຕ່ເກົ່າກະບໍ່ໄດ້ເຮັດດອກ ມີແຕ່ເຄີຍເຮັດນຳເພິ່ນ ບາດນີ້ລອງມາເຮັດເອງເບິ່ງ ກະເປັນຄືກັນ. ດອກກະດອກນ້ອຍດອກໃຫຍ່ລວມກັນຫັ້ນແຫຼະເນາະ. ຊ່ວງນີ້ນະເຫັດອອກ ພີ່ນ້ອງ ຫາຈົນເມື່ອຍຈັ່ງໄດ້ ໄປເລາະຮອບທີບ ຖ້າບໍ່ອັນຫາອີ່ຫຼີອີ່ຫຼໍກະບໍ່ໄດ້ ເຫັດກະໄດ້ເລາະເບິດມື້. ເຮົາຕ້ອງຂູດເອົາແບບນີ້ເນາະ ຈັ່ງສະອາດ ກະຫຼຸດໄວຢູ່ໃດ໋ ທີ່ເພິ່ນບອກວ່າໃຫ້ອັນນ້ຳອຸ່ນກະ ຖ້າເຮົາອັນນາຕີນແລ້ວຈັ່ງໄປອັນແຊ່ນ້ຳອຸ່ນນີ້ແຮ່ງຊິສະອາດຄັກ. ຍຸງກະຫຼາຍໆເນາະ ຫຼາຍຄືເກົ່າເລີຍ. ນີ້ກະບໍ່ຈູມແລ້ວ ເພື່ອເຮົາລ້າງເຮົາຫຍັງດອກຫຼຸດ. ເຫັດປວກ ມັນຊິເບິດຍາມແລ້ວພີ່ນ້ອງ ເບິດຊິເບິດແລ້ວນີ້ ກະບໍ່ຢາກມີນະ. ປີໜຶ່ງກິນເທື່ອໜຶ່ງເນາະ ບໍ່ໄດ້ກິນຕະຫຼອດດອກ. ບາງບ້ານນະເພິ່ນຫາງ່າຍ ແບບບ້ານເພິ່ນມີນະ ມັນຕ້ອງສົມບູນເນາະ. ບ້ານເຮົາພັດເປັນແບບນີ້ ແບບບໍ່ມີໝ່ອງເຮັດໄຮ່ເຮັດນາຫຼາຍຫັ້ນນະ. ຖ້າມັນບໍ່ມີກະບໍ່ແປກເນາະ ບໍ່ຄືກັບບ້ານເພິ່ນ. ບ້ານເພິ່ນພັດເຮົາຕ້ອງເບິ່ງວ່າ ຝົນຕົກຕະຫຼອດ ແລ້ວກະແບບຊຸ່ມເນາະ ມີທົ່ງໄຮ່ທົ່ງນາ ດິນຊາຍງາມໆ ເຫັດກະອອກ. ອັນນີ້ບ້ານເຮົາພັດແຫ້ງແລ້ງ ມັນກະເລີຍບໍ່ຢາກມີ ໄດ້ແຕ່ເຫັດແນວອື່ນເນາະ. ມັນເລະແຫຼະພີ່ນ້ອງ ມັນອອກ ຄືຊິອອກຫຼາຍມື້ແລ້ວບໍ່ຈັກ ມັນເລະເບິດເລີຍ. ເກັບດອກມັນອອກກ່ອນເນາະ ພໍໄດ້ແກງຢູ່ດອກ. ມື້ນີ້ໄດ້ຜັກໄສ່ມາເນາະ ຝັ່ງລາວເຮົາຊິເອີ້ນວ່າຜັກສະໄລພີ່ນ້ອງ ຂົມໆຫັ້ນນະ. ຝັ່ງໄທເພິ່ນຈັກເອີ້ນວ່າຈັ່ງໃດເນາະ ຜັກສະໄລ ບາງຄົນກໍເອີ້ນຜັກໄສ່ເນາະ. ໂດຍ ແຕ່ວ່າໃສ່ກັບເຫັດນີ້ເຂົ້າກັນດີເພິ່ນວ່າ ເພາະວ່າອອກຂົມໆ ແລະເຫັດຊິຫວານເດ້. ເຮົາເກັບດອກອອກກ່ອນ ເຮົາແກງຢູ່ນອກແລ້ວເນາະ ຝົນກໍເລີ່ມຊິຕົກແລ້ວ ບາດນີ້ຊິແກງແລ້ວຢູ່ບໍ່? ເລີ່ມຝົນແລ້ວຊ່ວງນີ້ເນາະ ຮອດຍາມໄຮ່ຍາມນາແລ້ວ. ຕອນແລກວ່າຊ່ວງວັນເສົາວັນທິດຫັ້ນແຫຼະ ວ່າຊິພາກັນຕັດໄມ້ເນາະ ວ່າຊິພາກັນຕັດໄມ້ ອັນ ເຜົາຖ່ານຫັ້ນແຫຼະພີ່ນ້ອງ ກັບອ້າຍເກັ່ງເພິ່ນ ເພິ່ນວ່າພາກັນໄປຫາກິນ ບໍ່ໄດ້ເຮັດຊ້ຳ ວ່າຊິຈູດຖ່ານ ເພາະວ່າຊ່ວງນີ້ກະໃກ້ຊິຮອດຍາມຝົນແຫຼະ ວ່າຊິຈູດຖ່ານໄວ້ດັງເນາະ ຊ່ວງຍາມຝົນ. ຖາມທາງອ້າຍເກັ່ງເພິ່ນວ່າເພິ່ນເຮັດໄດ້ ເພາະວ່າເພິ່ນເຄີຍເຮັດ ຢູ່ບ້ານເພິ່ນກະເຮັດຄືກັນເນາະພີ່ນ້ອງ ແບບຕັດໄມ້ນີ້ມັນດັງ ເພິ່ນໄປຕັດເນາະ ເພາະວ່າພໍ່ແມ່ກະເຖົ້າແລ້ວພີ່ນ້ອງ ເພິ່ນກະບໍ່ມີແຮງປານໃດແຫຼະ ເຮັດໄດ້ດ້າມນ້ອຍ ເຮັດໄດ້ຢູ່ດອກ ຕາມເຮືອນຕາມຊານຫັ້ນແຫຼະ. ໄມ້ໃຫຍ່ກະຕ້ອງລູກຊາຍເພິ່ນ ເພິ່ນຕັດໄວ້ຢູ່ເຮືອນນະ ເປັນກອງໃຫຍ່ໆເລີຍພີ່ນ້ອງ ຄືວ່າຖ່າຍໃຫ້ເບິ່ງຫັ້ນແຫຼະເນາະ. ເພິ່ນໄປຕັດຕາມທົ່ງໄຮ່ທົ່ງນາ ທາງອ້າຍເກັ່ງເພິ່ນກະພໍເຮັດໄດ້ ກະເລີຍວ່າຢາກພາກັນເຜົາຖ່ານ ມື້ວ່າງຫັ້ນນະ ມື້ພັກວຽກພັກງານ. ມື້ນັ້ນເພິ່ນໄປຫາແນວກິນຊະວ່າ ຄ່ຳມາພັດວ່າຊິເຮັດກະໄດ້ ເວລາມີໜ້ອຍເນາະ ເຮັດຈັ່ງໃດ. ບາງທີກະບໍ່ໄດ້ພັກ ວັນທິດກະ ມັນເປັນບາງທິດເນາະ. ຄົນໃດໃຈຮ້ອນລ້າງນີ້ໝຸ່ນໝົດເລີຍເນາະ ເພາະວ່າມັນເປື່ອຍ ຄ່ອຍລ້າງກະໂອເຄ. ໜຶ້ງເຂົ້າແລ້ວແຫຼະພີ່ນ້ອງ ໜຶ້ງແຕ່ເວັນ ເພາະວ່າຢ້ານຝົນຕົກ ຢ້ານລົມມາແລ້ວມັນຍາກ ເພາະວ່າເຮືອນຄົວເຮົາຢູ່ນອກ. ມີຢູ່ເຕົາ ແຕ່ຫາກວ່າເບິດແລ້ວ ລືມ ບໍ່ໄດ້ໄປໃສ່ຫັ້ນນະ ບໍ່ໄດ້ໄປເຕີມລົມເນາະ ກະເລີຍວ່າໜຶ້ງໃສ່ເຕົາຖ່ານປົກກະຕິ. ເດ້ ດອກເພິ່ນກະໃຫຍ່ໆ ສະອອນແຕ່ຕີນເນາະ ຕີນເຫັດ ບໍ່ໄດ້ມັກກິນຕີນເຫັດເດ້ ດອກບໍ່ປານໃດເນາະ. ເດ້ ໃຫຍ່ໆ ຍັງແຂງເນາະ ມັນຍັງບໍ່ທັນເນົ່າ ຍາວໂພດກະຕັດເອົາ. ຕີນນະໃຫຍ່ ແຕ່ວ່າດອກນະບານໆ ແບບນີ້ແຫຼະ ກິນຕີນເນາະ ດອກຫຼຸດ. ເຫັດເຜິ້ງກະໄປຫາກະພໍໄດ້ຢູ່ເນາະ ໄປຫາກັບອ້າຍຕອນນັ້ນກະເອົາມາໜຶ້ງໃຫ້ຍາຍເພິ່ນກິນ. ເຫັດເຜິ້ງເຫັດຂົມນະ ພໍໄດ້ກິນ ເຫັດປວກນີ້ດົນໆ. ປີກາຍນີ້ພໍໄດ້ກິນເນາະ ປີນີ້ຫາຍາກ ຍາກພີ່ນ້ອງ. ເກັບດອກ ລ້າງໄວໆກ່ອນເນາະ ດຽວຝົນຕົກນຳ. ຍັງແຕ່ຕີນສຸດທ້າຍດອກຫຼຸດອອກ. ຖ້າຜູ້ໃຈຮ້ອນນີ້ເລະ ເຮົາຕ້ອງລ້າງແບບອັນນັ້ນແດ່ເນາະ. ຖ້າປີ້ງກໍໄດ້ຢູ່ ແຕ່ວ່າຖືກຄວັນໄຟນີ້ບໍ່ໄດ້ເດ້ພີ່ນ້ອງ ເບື່ອເພິ່ນວ່າ. ເພິ່ນບອກວ່າຕ້ອງບໍ່ໃຫ້ຖືກຄວັນໄຟເນາະ ຕ້ອງໃຫ້ເປັນຖ່ານຄັກໆ. ເຫັດປວກກະແຈ່ວປົ່ນກິນກະແຊບ. ຊິມາລ້າງນ້ຳທີສາມເນາະ ເພາະວ່າເຮົາອັນນະຕີນແລ້ວແຫຼະເນາະ ຂູດຂີ້ດິນອີ່ຫຍັງອອກຮຽບຮ້ອຍແລ້ວ. ເຮັດສະອາດຢູ່ໄດ໋ພີ່ນ້ອງເນາະ ເພາະວ່າເຮົາອັນແຊ່ນ້ຳເກືອແດ່ໃຫ້ດິນຫຼຸດ ກະບໍ່ໄດ້ອັນນັ້ນປານໃດແລ້ວເດ້. ຖ້າມັນບໍ່ສະອາດປານໃດເນາະ ເຮົາຈັບທາງລຸ່ມນີ້ມັນກະຊິຊາໆໜ້ອຍໜຶ່ງ. ພີ່ນ້ອງເອີຍເນາະ ເຫັດປວກ ແກງເຫັດມື້ນີ້ເນາະ ພໍໄດ້ກິນ ແຕ່ມັນເລະເນາະ ຄ່ອຍຮຸບໃສ່ ເພາະວ່າດອກມັນຫຼຸດເລີຍ. ຊິແກງເລີຍຄ່ຳ. ຫຼາຍເຕີບພີ່ນ້ອງ ໄດ້ຢູ່ສອງຖ້ວຍເນາະ ເພື່ອໂຍກໃຫ້ຈັກຊິໄດ້ຫຼືບໍ່ ເພາະວ່າມັນຍຸບລົງ. ຕີນນະໃຫຍ່ໆ. ດຽວກໍຊິມາແກງເລີຍເນາະ ບາດນີ້ ມາໃສ່ໝໍ້ເລີຍເນາະ. ບໍ່ໄດ້ຈີກເລີຍນະ ເພາະວ່າພໍດີແລ້ວ. ຖ້າເຮົາຊິບິຕີນກະຄືຊິເປື່ອຍໂພດເນາະ. ຕອນຍັງບໍ່ທັນອັນແກງນະເຕັມໝໍ້ ບັດແກງແລ້ວກະໜ້ອຍດຽວ ຄືອັນຜັດຜັກບົ້ງເລີຍເນາະ. ກິນພໍດີແລ້ວພີ່ນ້ອງ ຫຼາຍເຕີບເລີຍ. ເຮົາກະຊິມາໃສ່ນີ້ເລີຍເນາະ ຄ້າງເລີຍ ເພາະວ່ານ້ຳ ຢ້ານນ້ຳເຫັດອອກແດ່ ເຮົາຕ້ອງໃສ່ນ້ຳກ່ອນໜ້ອຍໜຶ່ງ. ໝາກເຜັດກະຫຼາຍໆເນາະ ໝາກເຜັດດິບໃສ່ຈັ່ງແຊບ. ມາກວດໄວ້ກ່ອນ. ອັນນີ້ກະຜັກຄະເນາະພີ່ນ້ອງ ຍອດຊະອົມ ໃສ່ນຳກະໄດ້ ເຮັດໃຫ້ຫອມ. ໃສ່ບໍ່ຫຼາຍປານໃດເນາະ ຢ້ານເຜັດ. ອັນນີ້ເປັນເຂົ້າເບືອ ໃສ່ໜ້ອຍໜຶ່ງ ເພາະວ່າເຮົາກະບໍ່ໄດ້ໃສ່ ໃສ່ຫຼາຍກະຊິຂຸ້ນໂພດ. ມາຕຳເຂົ້າເບືອຖ້າເນາະ. ໄຟກະແຮງຢູ່. ເຮົາແກງໜໍ່ໄມ້ ເຮົາກະຊິໃສ່ເຂົ້າເບືອຫຼາຍເນາະ. ອັນນີ້ເຮົາແກງເຫັດ ມັນຊິເປັນນ້ຳໜຽວໂພດ. ບາງຄົນເພິ່ນກະບໍ່ໄດ້ໃສ່ດອກເນາະ ເຮັດນ້ຳໃສເລີຍ. ແຕ່ວ່າເຮົາບໍ່ໃສ່ກະຄືຊິໃສໂພດຫັ້ນນະ. ສູດຄົນລະສູດເນາະ. ຄົນນັ້ນແຫຼະເນາະ ເຕີມໄຟດີກວ່າ. ຄົນຄັກແລ້ວບາດນີ້ ຍອບລົງແລ້ວພີ່ນ້ອງ. ອ່ອນໆເນາະ ເຮົາປະໄວ້ດົນໆ ເພາະວ່າເຮົາຕ້ອງໄວ້ດົນໆ ເຜື່ອໄວ້ເນາະ ເຫັດ ບໍ່ຄືແນວກິນຢ່າງອື່ນ. ດຽວຊິມາໃສ່ເຂົ້າເບືອເລີຍເນາະ ນ້ຳເຂົ້າເບືອ. ເຂົ້າເບືອກັບໝາກເຜັດ. ໃສ່ສາມໜ່ວຍເນາະ ໝາກເຜັດແດງເດ້. ໃສ່ເຜັດຫຼາຍກະດຽວຊິກິນບໍ່ໄດ້ ອັນນີ້ແກງເຫັດ. ປາແດກກະປາແດກອັນຕຸກໃຫຍ່ແຫຼະມື້ນີ້ ເພາະວ່າປາແດກເອົາມາແຕ່ທາງບ້ານອ້າຍເກັ່ງພຸ້ນແຫຼະເນາະ ແມ່ເອົາໃຫ້ ວ່າເພິ່ນປັນມາໃຫ້ກິນ ເພິ່ນເຮັດໄວ້ຫັ້ນນະ ມີແຕ່ຕອນເນາະເດ້ ປາແດກປາເຊຫັ້ນນະ ເພິ່ນເຮັດໄວ້ ສີແດງໆ. ໃສ່ປາແດກລົງໄປເນາະ ບໍ່ເຄັມເນາະ ທຳມະດາ ເພາະວ່າເຮົາລອງກິນແລ້ວ. ປາແດກໃສ່ກະປູແຮງແຊບ ເຂົ້າກັບແກງໜໍ່ໄມ້. ໄຟແຮງເນາະ ໂຄດໄຟເລີຍ. ອາຍທວນໆເລີຍ. ອັດໄວ້ກ່ອນເນາະ ຈັກໜ້ອຍຈັ່ງຊີມເບິ່ງວ່າເປັນລົດຊາດຈັ່ງໃດ. ຕອນແລກວ່າຊິແກງປາດຸກເນາະພີ່ນ້ອງ ບໍ່ຮູ້ວ່າແນວຊິກິນ ເຮົາກໍແກງເຫັດແລ້ວກໍພໍນະ ຢ່າງໜຶ່ງ ຢ່າງດຽວກໍພໍລະ. ອາກາດກໍດີດີພີ່ນ້ອງ ທາງນອກເນາະ ຖ້າຝົນຕົກແບບທຸກມື້ເລີຍຫັ້ນນະ ເຫັດປວກຄືຊິອອກຫຼາຍທາງບ້ານເຮົານະ ເພາະວ່າດິນມັນແຫ້ງ ຄືເຫັນຫັ້ນແຫຼະເນາະ ດິນເປັນດິນໝາກຫີນ ແບບຫີນໜ້ອຍ ຫີນແດງຫັ້ນນະ ແບບດິນຊາຍນີ້ມັນແບບດິນດຳເນາະ ເພິ່ນວ່າເຫັດປວກອອກນະ ມັນຈະຢູ່ແຖວໂພນ ພໍໄດ້ກິນຢູ່. ອັນນີ້ມັນອອກບໍ່ຫຼາຍເນາະ ຢາກວ່າເຮົາໄປຫາແຕ່ເຊົ້າຈັ່ງໄດ້ກິນ. ຫອມອີ່ຫຼີ ໂຄດຄັກອີ່ຫຼີພີ່ນ້ອງ ອ່ອນໆແບບນີ້ແຫຼະເນາະ ຫອມທວນໆ ພີ່ນ້ອງ ແກງເຫັດປວກ ມາເດີພີ່ນ້ອງ ເຫັດປວກເຖົ້າ ແຕ່ກະແຊບເນາະ ເຫັດປວກອັນບານ ເຫັດປວກຈູມບໍ່ໄດ້ແລ້ວ ຕອນນີ້ກະກິນໄດ້ແລ້ວເນາະ. ດຽວມາຊີມເບິ່ງກ່ອນ. ພໍດີແຊບເນາະ ເກືອບໂປ່ງໜຶ່ງ. ເຮົາຊິເອົາອັນຜັກອັນນີ້ລົງກ່ອນເນາະ ຜັກຄະ ເພາະວ່າຜັກໄຊນີ້ເອົາລົງອັນດົນແລ້ວຂົມໂພດ ເອົາລົງໜ້ອຍໜຶ່ງແລ້ວກໍປົງຂຶ້ນມາ. ພໍດີໄດ້ຖ້ວຍດຽວ ຕອນແລກຄິດວ່າຊິໄດ້ສອງຖ້ວຍ ບໍ່ຫຼາຍປານໃດເນາະ. ຊິເປັນ ເຮົາໃສ່ເປັນແບບນີ້ເລີຍເນາະ ເຮົາບໍ່ໄດ້ເດັດອອກ ໃສ່ໄດ້ເນາະ ຜູ້ໃດມັກກໍໃສ່ເລີຍ ຍອດຊະອົມໃສ່ໄດ້ເບິດ ແກງໜໍ່ໄມ້ ແກງເຫັດ ຜູ້ບໍ່ມັກກະບໍ່ໃສ່. ເລີ່ມຄ່ຳເຂົ້າມາແລ້ວບາດນີ້ ໄຟໂຊລາເຊວກໍຕາກເນາະ ຍາມເວັນນະຊິຕາກແດດ. ອັນນີ້ກໍຊິເປັນຕົ້ນຂ່າຂອງນ້ອງລາຕີເອງ ປູກໄວ້ ເພາະວ່າເພິ່ນວ່າໃຫ້ປູກໂລດເນາະ ພໍໄດ້ກິນ ເຮົາພື້ນທີ່ບໍ່ກວ້າງເດ້ ເຮົາເລີຍໄດ້ມາປູກຢູ່ນອກ ພໍໄດ້ກິນ ກຳລັງດອກເລີຍເດ້. ອັນນີ້ໜຶ້ງກິນກໍໄດ້ເນາະ ໃຜເຄີຍກິນແດ່ພີ່ນ້ອງ ໜຶ້ງກິນກັບແຈ່ວປາແດກແຊບ. ອັນນີ້ຊິເປັນຂ່າປ່າເນາະ ຂ່າປ່າຕົ້ນນ້ອຍໆ ພໍເຮົາໄປເຫັນແລ້ວເຮົາກະເອົາມາປູກໄວ້ ພໍໄດ້ກິນ ພໍໄດ້ໃສ່ຕົ້ມໃສ່ແກງ. ອັນນີ້ກະໝາກເຜັດ ເຮົາກະມາຫົດຢູ່ພີ່ນ້ອງ ໝາກເຜັດ ເອົາມາປູກ ປູກດົກໆ ໝາກເຜັດດິບ ໝາກເຜັດຂຽວເນາະ. ອັນນີ້ຈະເປັນຕົ້ນກະຖິນ ກຳລັງໃຫຍ່. ພີ່ນ້ອງ ມີໜ່ວຍໃຫຍ່ໆ ໝາກເຜັດເນາະ ປູກຂ້າງຮົ້ວ ພໍໄດ້ເກັບໃສ່ແກງ. ໂຕສຸກເຮົາກະຊິເອົາໄປໃສ່ກ່ອນແລ້ວ ເພາະວ່າຢ້ານມັນຫຼົ່ນຖິ້ມ. ດົກແຮງໃດ໋ນີ້ ຫວ່ານໄວ້ ປູກໄວ້ກະພໍດີເປັນເນາະ. ຕະໄຄກະມີ ພໍໄດ້ກິນຢູ່. ຈັກໜ້ອຍຝົນຕົກດຸໆນີ້ກະໜໍ່ໄມ້ອອກ ພີ່ນ້ອງ ໄດ້ກິນຢູ່ດອກເນາະ ໜໍ່ໄມ້ກະໄດ້. ແຖວນີ້ເພິ່ນກະໃຫ້ເອົາ ພໍໄດ້ແກງໄດ້ຕົ້ມ ເພິ່ນກະບໍ່ໄດ້ວ່າຫຍັງດອກ ເຮົາບໍ່ໄດ້ເອົາໄປຂາຍເນາະ. ໜໍ່ໄມ້ເຮົາກະມີສອງກໍພີ່ນ້ອງ ສ່ຳຊິກິນ ກະອອກຫຼາຍເດ້ ຖ້າຮອດຍາມອອກແລ້ວກະໄດ້ ຝົນຕົກອີ່ຫຍັງຫັ້ນນະ. ຫອມທວນໆແລ້ວບາດນີ້. ພີ່ນ້ອງ ຄົດຄັກອີ່ຫຼີເນາະ ແກງເຫັດໃສ່ຍອດຊະອົມໄປກ່ອນເລີຍ. ໂອ້ ຫອມໆ ພີ່ນ້ອງ ແກງເຫັດປວກ ຕີນໃຫຍ່ໆເນາະ ດອກນະ. ແກງເຫັດທຳມະຊາດ ເຮົາຊິໃສ່ຜັກໄຊລົງໄປກ່ອນບາດນີ້. ໃສ່ດົນຫຼາຍກະຂົມເພິ່ນວ່າເນາະ. ບໍ່ມີກະບໍ່ໃສ່ ແຕ່ວ່າມື້ນີ້ເຮົາມີຄົບເດ້ ເຮົາເລີຍໃສ່. ພໍດີອຳລຳເຂົ້າກັນໄດ໋. ພໍດີໄດ້ຖ້ວຍໜຶ່ງເນາະ ບໍ່ຫຼາຍປານໃດ. ມາກິນນຳກັນເດີພີ່ນ້ອງ ຕອນແລງເນາະ ອາຫານແລງ ໃສ່ແກງເຫັດມື້ນີ້. ໂດຍເນາະ ແລ້ວແຫຼະພີ່ນ້ອງ ບາດນີ້ເຮັດຢູ່ເຮັດກິນກະບໍ່ໄດ້ກິນໃຫ້ພໍ່ແມ່ພີ່ນ້ອງເບິ່ງຊ້ຳເນາະ ຊິຂໍຈົບຄລິບກ່ອນພີ່ນ້ອງເອີຍ ເພາະວ່າຖ້າກິນພ້ອມກັນພຸ້ນແຫຼະພີ່ນ້ອງ ແກງໄວ້ເນາະ ແຕ່ເວັນ ເພາະວ່າອັນນີ້ກະຢ່າຄືຝົນຊິຕົກມານີ້ແຫຼະພີ່ນ້ອງ ແກງແລ້ວກະໄດ້ຢູ່ຖ້ວຍໜຶ່ງເນາະ ບໍ່ຫຼາຍປານໃດ. ໂອ້ ຫອມໆ ພີ່ນ້ອງເອີຍ ແກງເຫັດຍາມແລງ ແກງເຫັດປວກເນາະ ບໍ່ໄດ້ໃສ່ເຜັດ ເພາະວ່າຢ້ານຍາຍເພິ່ນຊິກິນນຳ. ເພິ່ນກະແບບ ເຮົາອອກໄປທາງນອກອີ່ຫຍັງ ເພິ່ນກະກິນຢູ່ພີ່ນ້ອງ ເຂົ້າຜູ້ເຖົ້າເນາະ ເພິ່ນກະກິນບໍ່ແຊບ ມັນກະບໍ່ຄືເດັກນ້ອຍຊິກິນໄດ້ຕະຫຼອດ ບາງທີເພິ່ນກະຢາກຕອນເດິກ ເພິ່ນກະມາລຸກມາກິນຫັ້ນນະ. ໂດຍ ເອົາ ພີ່ນ້ອງ ຄລິບນີ້ກະຊິຂໍລາໄປກ່ອນເດີພີ່ນ້ອງ ຖ້າພົບພໍ້ຄລິບໜ້າເດີ. ໂດຍ ຈາກຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.